ທິດາລາວ ເພິ່ນໄດ້ຂະໜົມກົ້ນບາດມາ ຈາກຜູ້ໃດນີ້? ຫຼວງລຸງປັນຍາ. ວັດໄຫນ? ວັດລືມ. ຫ້ວຍ ລືມວັດ. ຕາຍແລ້ວ ຫຼວງລຸງຊິໄດ້ກິນອີກບໍ່ນໍ ບັດນີ້? ທິດາລາວໄດ້ຂອງຝາກຈາກຫຼວງລຸງ ເປັນຂະໜົມກົ້ນບາດອີກແລ້ວ ສອງຖົງບັກໃຫຍ່ ຊ້ຳບໍ່ໜຳ ໄດ້ທັງໝາກອະງຸ່ນຈາກລຸງໃຈດີຄົນນັ້ນອີກດ້ວຍ. ທັກທາຍສະບາຍດີ FC ທຸກໆທ່ານ ມາພົບມາພໍ້ກັນຄລິບນີ້ ຕ້ອງຂໍອະໄພທີ່ເຈບ່າວລາວອອກມາທຳຂ່າວທຳຄລິບຊ້າເກີນໄປ, ກະຫວັງວ່າພໍ່ໆແມ່ໆຂອງ FC ແຟນຄລັບນ້ອງທິດາລາວຄົງຈະບໍ່ວ່າຫຍັງໃຫ້ເຈບ່າວລາວດອກເນາະ ທ່ານຜູ້ຊົມ FC ແຟນຄລັບ. ພົບພໍ້ກັນຄລິບນີ້ ເຮົາກະຍັງມາຕິດຕາມຂໍ້ມູນຂ່າວສານຂອງນ້ອງທິດາລາວເຊັ່ນເກົ່າເຊັ່ນເຄີຍ. ມື້ວານນີ້ບໍ່ຮູ້ວ່າທັງເພິ່ນເດີນທາງມາຮອດທີ່ພັກຮອດບ້ານຕອນຈັກໂມງ ຫຼືວ່າຫາກໍຊິຮອດຕອນເຊົ້າມື້ນີ້ຫຼືບໍ່ ເພາະວ່າເຫັນພໍ່ພູສີວິໄລຂົນເຄື່ອງຂົນຂອງລົງຈາກລົດ ມີທັງຂະໜອກຂະໜົມກົ້ນບາດ ມີທັງໝາກອະງຸ່ນທີ່ໄດ້ມາຈາກຄຸນລຸງໃຈດີຊື້ໃຫ້ວ່າຊັ້ນເດ ຫຼືຈະເປັນໄປໄດ້ຫາກະເດີນທາງມາຮອດບ້ານເຊົ້າມື້ນີ້ບໍ? ບໍ່ວ່າໂທ້ ທັງກຸງເທບກຸງໄທນີ້ມັນໄກຂະໜາດນັ້ນພຸ້ນບໍ? ເດີນທາງຕັ້ງແຕ່ມື້ວານນີ້ຕອນຊ່ວງສາຍໆບ່າຍໆ ມາຮອດມື້ນີ້ຕອນເຊົ້າເລີຍ. ໂຫ ທ່ານຜູ້ຊົມຄົງຈະເມື່ອຍໜ້າດູເນາະ. ແລ້ວນ້ອງທິດາລາວກໍມາເປີດລັງຫັ້ນອອກມາ ມາເປີດໂຊຍາຍລຸນ ປາກົດວ່າແມ່ນອະງຸ່ນ ອະງຸ່ນວ່າຊັ້ນ. ແລ້ວມື້ນີ້ຫຼວງລຸງຫັ້ນຢູ່ວັດໃດ ເອົາຂະໜົມກົ້ນບາດມາໃຫ້ ວັດລືມວ່າຊັ້ນ. ຢູ່ໄທນີ້ມີວັດລືມຢູ່ບໍ່? ທ່ານຜູ້ຊົມ ເຈບ່າວລາວກໍມາຄິດ ວັດລືມນີ້ມັນຢູ່ຈັງຫວັດໃດ ຢູ່ອຳເພີໃດວ່າຊັ້ນ. ທີ່ແທ້ແລ້ວເພິ່ນລືມຊື່ວັດ ເພິ່ນຈຳແຕ່ຊື່ຫຼວງລຸງ ຈຳແຕ່ຊື່ຫຼວງລຸງ ແລ້ວຈຳຊື່ວັດບໍ່ໄດ້ ກໍເອີ້ນວ່າຫຼວງລຸງຢູ່ວັດລືມ. ທ່ານຜູ້ຊົມ FC ແຟນຄລັບ ຍາຍລຸນກໍບອກວ່າ ຫ້ວຍ ຕໍ່ໄປຊິໄດ້ກິນອີກຕື່ມບໍ່ເນາະ ແບບນີ້ນະ ວ່າຊັ້ນເດ. ອັນນີ້ຄວາມສະໜຸກສຸກສະໜານຂອງບັນດາຄອບຄົວສີວິໄລ ນ້ອງທິດາລາວກັບຍາຍລຸນ ທ່ານຜູ້ຊົມ FC ແຟນຄລັບ. ຫຼານສາວຫ່າງໄປ 2 ວັນ 3 ວັນ ເພິ່ນກໍຄົງຈະຄິດເຖິງຫຼາຍຫັ້ນແຫຼະເນາະ. ມາພົບມາພໍ້ຫຼານສາວ ພໍໄດ້ຖ່າຍຄລິບ ພໍໄດ້ຖ່າຍຮູບຫຼານເອົາມາໂຊອວດພີ່ອວດນ້ອງ ທ່ານຜູ້ຊົມ FC ແຟນຄລັບ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ ໄປຊົມພ້ອມໆກັນເລີຍ. ປາດ ທິດາ ນີ້ບໍ່ຂະໜົມກົ້ນບາດນະ? ແມ່ນ ມັນຄືຄັກແທ້ວະ. ປາຕີ້ຂະໜົມມື້ນີ້. ແມ່ນລໍ ມື້ນີ້ຊິປາຕີ້ຂະໜົມມື້ແລງບໍ່? ມາເບິ່ງ ມາເບິ່ງ. ຍົກເຂົ້າໄປຂ້າງໃນກ່ອນດີໄໝ? ບໍ່ ເປີດໃຫ້ເບິ່ງກ່ອນ. ເອົາເຫຼີ? ຢາກໃຫ້ເຫັນຂອງແຊບ. ເອົາເຫຼີ? ປາດ ໂອ້ໂຫ ສວຍຈັງເລີຍ. ເອົາມາແຕ່ໃສລະນີ້? ເອົາມາແຕ່ໃສລະນີ້? ເອົາມາແຕ່ຈີນເອີຍ. ຮະ? ເອົາມາແຕ່ມີຄຸນລຸງເອົາໃຫ້. ໂອ້ ຄຸນລຸງຊື້ໃຫ້. ຄຸນລຸງໃຈດີເອົາໃຫ້. ຄຸນລຸງໃຈດີຊື້ໃຫ້. ໂອ້ຍ ກິນນຳແດ່ເດີ. ບໍ່. ໂອ້ຍ ກິນບໍ່ໝົດດອກ. ບໍ່ຄ່ອຍ ໄປກິນນຳແດ່. ໄປຫັດຂີ້ຖີ່ຄັກໄດ້ໄໝ? ຂອງໃຜໃຜກໍຫວງເນາະ. ເອີ ຈື່ເອົາເດີຄຳນີ້. ຍາມຍາຍເວົ້າມັ່ງຢ່າແສວ່າຍາຍເດີ. ວ່າແຫຼະເນາະ. ໂອ້ຍ ຍາຍກໍຊິວ່າຂອງໃຜໃຜກໍຫວງຄືກັນລະ. ເອີຍ ແມ່ນຕົວະເນາະ ແຕ່ເຈົ້າຂອງຍັງຫວງເນາະ. ເອົາປິດເຂົ້າຫັ້ນນີ້ ປິດເຂົ້າ ເອົາລັອກໄວ້. ເປັນໄດລະ? ໂອ້ຍ ຫຼຸດ ຫຼຸດ ຫຼຸດ. ເຄື່ອງມືອຸປະກອນໃດກໍຫຼາຍ. ຫຼາຍຕົວະເນາະ ຍັງຊິເຮັດໄດ້. ໜູຊິຍົກເອົາບໍ່? ມັນໜັກ. ຍາຍລຸນຍົກເອົາເດີນີ້. ໜູຊິເອົາຫຍັງ? ໜູຊິເອົາຂະໜົມບໍ່? ເອົາຂະໜົມ ຍາຍລຸນເອົານີ້ໄປ. ນີ້ຄ່ະ ຂະໜົມທິດາລາວ ເພິ່ນໄດ້ຂະໜົມກົ້ນບາດມາ ຈາກຜູ້ໃດນີ້? ຫຼວງລຸງປັນຍາ. ວັດໄຫນ? ວັດລືມ. ຫ້ວຍ ລືມວັດ. ຕາຍແລ້ວ ຫຼວງລຸງຊິໄດ້ກິນອີກບໍ່ນໍບັດນີ້? ຕາຍ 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 ຄັນລືມຮອດວັດຫຼວງລຸງບັດນີ້ ບໍ່ເຈີ ຊິໄດ້ກິນອີກບໍ່ນໍ? ນີ້ຄ່ະ ຂະໜົມທິດາລາວ. ຊຶບ. ເປັນຈັ່ງໃດທຸກຄົນ ໄດ້ຊົມແລ້ວບໍ່? ຮູ້ສຶກເປັນຈັ່ງໃດ? ດີອົກດີໃຈແລ້ວບໍ່? ຢ່າງນ້ອຍໆກໍມີຄລິບຫຼຸດອອກມາ ມື້ລະເລັກມື້ລະນ້ອຍ FC ແຟນຄລັບກໍຈະໄດ້ຫາຍຄິດເຖິງລູກສາວທິດາລາວກັນເປັນທີ່ຮຽບຮ້ອຍແລ້ວລະ ທ່ານຜູ້ຊົມເນາະ. ເຈບ່າວລາວເຫັນຄລິບເຫັນຂ່າວກໍຮີບເອົາມາລົງຄລິບລົງຂ່າວໃຫ້ທຸກຄົນໄດ້ຟັງກັນຊັ້ນລະເນາະ. ກໍຫວັງວ່າທຸກຄົນຈະເພິ່ງພໍໃຈແລ້ວ. ຫຼາຍຄົນສົ່ງຂໍ້ຄວາມມາຫາເຈບ່າວລາວ ຕ້ອງຂໍຂອບບຸນຂອບຄຸນເນາະ. ລົງທຸກຄລິບ ລົງຄລິບໃດກໍມີແຕ່ສີ່ຫ້າໜ້າຄົນນີ້ ໜ້າເກົ່າເດີມໆ ທີ່ບໍ່ຖິ້ມບໍ່ປະ ທັກທາຍສະບາຍດີມາຕະຫຼອດ ບອກວ່າຮັບຊົມຢູ່ທາງກຸງເທບເດີ ຮັບຊົມຢູ່ທາງຊົນບູລີກໍມີທ່ານຜູ້ຊົມ. ໂອ້ຍ ຢູ່ໝ່ອງໃດກໍມີຜູ້ທີ່ຮັບຊົມຄລິບຂອງເຈບ່າວລາວນະ. ອັນນີ້ເປັນບຸນວາສະໜາເນາະ ທີ່ໄດ້ມາເກາະກະແສນ້ອງທິດາລາວ ຈຶ່ງເຮັດໃຫ້ພໍ່ໆແມ່ໆຫຼາຍຄົນທີ່ບໍ່ເຄີຍຮູ້ຈັກກັນ ຫຼາຍຄົນບໍ່ເຄີຍພົບເຄີຍພໍ້ກັນ ກະມາພົບກະມາພໍ້ກັນເນາະ ຢູ່ໃນສື່ສັງຄົມໂຊຊຽວນີ້ແຫຼະ. ອັນນີ້ແຫຼະເຂົາເອີ້ນວ່າໃຊ້ໃຫ້ມັນເປັນປະໂຫຍດ. ບາງຄົນໃຊ້ມາເພື່ອໂຈມຕີຜູ້ນັ້ນ ເພື່ອທຳລາຍຜູ້ນີ້ ເພື່ອໃສ່ຮ້າຍປ້າຍສີຜູ້ນັ້ນ ມັນບໍ່ດີເນາະ. ອັນນີ້ຄືເຮົາສ້າງຂຶ້ນມາເພື່ອສານຄວາມສຳພັນລະຫວ່າງໄທລາວ ບໍ່ວ່າຄົນລາວຢູ່ທາງຝັ່ງລາວ ບໍ່ວ່າຄົນໄທຢູ່ທາງຝັ່ງໄທ ກໍສາມາດສົ່ງຂໍ້ຄວາມຄອມເມັນມາຫາເຈບ່າວລາວໄດ້. ກໍຈະໄດ້ເຫັນວ່າ ຄົນລາວກໍມີ ຄົນໄທກໍມີ ມາແລກປ່ຽນບົດຮຽນ ສະໜິດສະໜົມກັນ ໄປພຸ້ນກິນປາ ມາພີ້ກິນຊີ້ນ ເປັນການເຊື່ອມສາຍສຳພັນລະຫວ່າງສອງປະເທດເຮົາ ອີກຮູບແບບໜຶ່ງກໍເປັນໄປໄດ້. ຖ້າມີໂອກາດ ເຈບ່າວລາວກໍຢາກໄປພົບໄປພໍ້ຜູ້ທີ່ເປັນ FC ແຟນຄລັບ ຜູ້ທີ່ມາສົ່ງຄອມເມັນໃຫ້ກຳລັງໃຈຕະຫຼອດ ບອກວ່າຊົມຢູ່ຫັ້ນຊົມຢູ່ນີ້ເດີ ຕິດຕາມຕະຫຼອດເດີ ກົດໄລກົດແຊໃຫ້ຕະຫຼອດເດີຫັ້ນນະ. ຢາກໄປພົບໄປພໍ້ ໄປນັ່ງພູດຄຸຍໂອ້ລົມກິນເຂົ້າສາມັກຄີນຳກັນ ທ່ານຜູ້ຊົມ ມັນກໍຄົງຈະມີຄວາມສຸກ. ແລະມີ FC ບາງຄົນບາງທ່ານບອກ ໂອ້ ຢາກມາຫາປານຳເຈບ່າວລາວເດ້ ຢາກມາຫຼິ້ນເດ້ ມາໂລດ ມາໂລດ ຄັນຢູ່ມໍ່ນະ ຂ້າມໂຂງມາ ຂ້າມໂຂງມານີ້ເນາະ ເຈບ່າວລາວຊິພາໄປນອນກາງດອນຢູ່ເຂື່ອນພຸ້ນເລີຍ ໄປດຳປາ ເອົາປາມາປີ້ງກິນເນາະ ໄປຂ່ວງແຫຫາປາ. ມັນຈະມີເຂື່ອນຫຼາຍເຂື່ອນຢູ່ໃນນະຄອນຫຼວງວຽງຈັນນີ້ນະ ເຂື່ອນໃຫຍ່ເຂື່ອນນ້ອຍ. ໂອ້ຍ ຄັກ ໄປນອນກາງເຕັນ ແຄມປິງຢູ່ກາງດອນ. ທ່ານຜູ້ຊົມເອີຍ ເຈບ່າວລາວນີ້ວັນທີ 25 ຂຶ້ນ 26 ຂຶ້ນໄປຫຼວງພະບາງມື້ຮືນີ້ ປະມານວັນທີ 1 ທີ 2 ກັບລົງມາ ແລ້ວກໍຊິນັດໝູ່ຄູ່ໄປນອນພຸ້ນແຫຼະ ໄປນອນຢູ່ເຂື່ອນ ເຂົາເອີ້ນອ່າງນ້ຳຫຸມ. ຄັນຊິວ່າເຂື່ອນມັນກໍນ້ອຍ ແຕ່ວ່າມັນການບັນຈຸນ້ຳມັນໃຫຍ່ເດ້ ໃຫຍ່ ໃຫຍ່ສ່ຳສອງສາມໝູ່ບ້ານພຸ້ນແຫຼະ ເຂົາເອີ້ນອ່າງນ້ຳຫຸມ. ຄັນເຂື່ອນນີ້ຕ້ອງເປັນເຂື່ອນຜະລິດໄຟຟ້າ ໂຕນີ້ເປັນອ່າງສະເພາະເຮັດເປັນຊົນລະປະທານໃສ່ໄຮ່ນາຕາກ້າຊື່ໆເນາະ. ເອົາ ໃຜສົນໃຈກໍມາເຈີກັນໄດ້ຕົ້ນເດືອນໜ້າ ຊິພາໄປນອນຫຼິ້ນນອນທ່ຽວ ຫາປູຫາປາ. ເອົາ ຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້ FC ແຟນຄລັບຂອງນ້ອງທິດາລາວເນາະ. ຝາກທຸກຄົນກົດໄລກົດແຊໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ກະສົ່ງຂ່າວ ສົ່ງຂ່າວມາໄດ້. ຄັນບໍ່ເຫັນຄອມເມັນ ຄັນບໍ່ເຫັນຄຳຕິຊົມຂອງ FC ແຟນຄລັບ ຄືເຈບ່າວລາວ ກໍບໍ່ມີກະຈິດກະໃຈທີ່ຈະເຮັດຄລິບຕໍ່ໄປໄດ້. ໃຫ້ທຸກຄົນສົ່ງມາໂລດ ມາໂອ້ມາລົມກັນ. ສົ່ງມາຫຼາຍໆ ກົດໄລຫຼາຍໆ ເຈບ່າວລາວຈຶ່ງຊິມີກຳລັງຈິດກຳລັງໃຈເຮັດຄລິບແບບນີ້ອີກຕໍ່ໄປຫັ້ນນະ. ສຳລັບຄລິບນີ້ກໍຝາກຝັງໄວ້ສ່ຳນີ້ລະ. ສະບາຍດີ.